ປີນີ້ເອົາຜົວຊະນາງ. ເອົາໃຜລະ? ຢູ່ດົນແລ້ວເອົາຊະ. ຢ່າເອົາຄ່າດອງແພງຫຼາຍ ຜູ້ບ່າວຢ້ານຄ່າດອງ. ບໍ່ມີຄົນເອົາຈັ່ງເວົ້າ ເຮົາຢາກໄດ້ແລ້ວບໍ່ມີຄົນເອົາ. ເອີ ເຂົາຢ້ານຄ່າດອງ ຊຸມເຈົ້າແພງໂພດຫະ. ເຮົາບໍ່ເອົານະຄ່າດອງ ເຮົາຊິເອົາລ້າໆໂລດ. ຊິເອົາລ້າໆຫວາ? ເວົ້າອີ່ຫຼີຫວາ? ຈັ່ງວ່າເອົາໄດ້ເນາະ. ສຳລັບຜູ້ບ່າວມາຮອດເຮືອນນີ້ເອົາລ້າໆ ບໍ່ເອົາຫຍັງຄ່າດອງເລີຍຫວາ? ບໍ່ເອົາດອກຄ່າດອງ ເອົາແຕ່ແບບຮີດຄອງຊື່. ເອົາເຮັດຮີດທຳມະດານີ້ບໍ່? ແມ່ນໆ. ເຮັດຮີດຕາມປະເພນີທຳມະດາ ເອົາຄ່າດອງຈັກ ແບບຄືແຕ່ກີ້ພໍ່ແມ່. ປາໂທ້ ໄປພີ່ນ້ອງມາເບິ່ງສວນສາວນາງ ເພິ່ນເຮັດສວນ ຄົນໂສດເຮັດສວນກໍເປັນຄືກັນນະນີ້. ນີ້ເດ້ຢານາງ ເອົາ ຢານາງຜັກຂະແຍງນີ້ກໍພໍດີແລ້ວແຫຼະ. ເຈົ້າກໍຫົດນ້ຳຂາຍເລີຍແຫຼະຢານາງ ອັນນີ້ຜັກຂະແຍງນີ້. ຂຸດອີ່ຫຍັງນີ້? ເອົາ ປູກອີ່ຫຍັງນີ້ນາງນີ້? ປາ ເຖິງໃບບົວບົກກໍປູກ. ໂອ້ ໃສ່ຜັກ ອັນນີ້ຜັກຫົວແດງນີ້ໝົດແລ້ວບໍ່ນາງ? ຄືບໍ່ໃຫ້ປູກແດ່? ຈັກນຳແມ່. ຍັງມີບໍ່? ເຮົາກໍຍັງບໍ່ຮູ້ນຳລາວເດ້. ອັນນີ້ຫອມແດງອັນນີ້ເນາະ. ລາວປູກໃໝ່ ຂ້ອຍປູກອັນນີ້. ອໍ ກຳລັງແຕກ. ປູກຈັກມື້ແລ້ວນີ້? ມື້ວານນີ້. ກຳລັງຊິແຕກ. ວ່າຊິມາຂໍເອົາມາປູກພໍໄດ້ໃສ່ແຈ່ວ. ລາວປູກມື້ວານນີ້ ຂ້ອຍບໍ່ຮູ້ຈັກ. ສະບາຍດີສາວນາງ ສະບາຍດີ. ເອີ ສະບາຍດີ. ຂຸດເຮັດຫຍັງນີ້? ຊິເຮັດປູກໝາກພິກ. ຊິປູກພິກບໍ່? ແມ່ນ ປູກໝາກພິກ. ໝາກພິກດໍຫັ້ນຫວາ? ແມ່ນ. ຄືຈະປູກປີແລ້ວນັ້ນບໍ່? ແມ່ນ ໆ. ອໍ ປີແລ້ວນີ້ໄດ້ຈັກກະສອບປີແລ້ວນີ້ຫະ? ຂາຍເບິດ ໄດ້ແຕ່ສອງສອບ ອັນນັ້ນໄດ້ແຕ່ສອງສອບ ໄດ້ແຕ່ສອງຖົງຢາງ. ເອົາ ຄືຫຼາຍເຕີບ. ອ່ະ ເຂົາຂາຍເບິດເລີຍ. ຂາຍກັນຫຼາຍ. ເອີ ເກັບໄປຂາຍຕະຫຼາດເດ້ເນາະ. ຂາຍ ແມ່ຂ້ອຍມັກໄປຕະຫຼາດ. ເອີ ລາວມັກໄປຕະຫຼາດແລ້ວ. ສາວໂສດຂຸດຂຸມປູກພິກ. ສາວນາງປູກຄູ່ປີບໍ່ນາງ? ແມ່ນໆ ພໍໄດ້ກິນນີ້ແຫຼະ ບໍ່ໄດ້ຊື້. ປູກເຫຼືອໆກິນກໍຂາຍແມ່ນບໍ່? ແມ່ນໆ ວ່ານັ້ນ. ແມ່ເຈົ້າກໍໄປຕະຫຼາດໄປເດີ. ລາວມັກໄປ. ເອົາຫ່າງໆນີ້ຈະປູກຖີ່ຫຼາຍ ສາວນາງປູກປີແລ້ວນີ້ປູກຖີ່ໂພດ. ຈົນເຂົ້າບໍ່ໄດ້. ຈົນຍ່າງ ຈົນເຈົ້າຂອງໄປບໍ່ໄດ້. ເຮົາວ່າອັນນັ້ນປະມານນັ້ນແຫຼະ. ເຮົາວ່າເອົາມັນຫ່າງໆ ນີ້ໆ ເອົານີ້ແທກນາງ ນີ້ໆ ເອົານີ້ໆ ນີ້ໆ ເອົາໂລດນີ້ ພໍດີແລ້ວ ເອົາ ມັນນີ້. ເອີ ເອີ ເຮົາວ່າຫ່າງເລີຍເດ້ ມັນ ກໍພໍດີແລ້ວ ພໍດີເຈົ້າເອົາລົງນີ້ເດ້ ເພື່ອແລ້ວ ເພື່ອມັນໃຫຍ່ເດ້. ບໍ່ຫ່າງ ພໍດີເອົາເລີຍ. ເຈົ້າເອົາທີ່ຊຽມໂລດ ວັດເອົາໂລດ ພໍດີໂລດ. ກໍພໍດີແລ້ວ ເພື່ອບັກພິກມັນຂຶ້ນ ມັນກວ້າງໄດ໋ ສວນເຈົ້າປີນີ້ໄດ໋. ປານໃດເຈົ້າຊິປູກ? ດຽວເຮົາ ຄັນເຮົາໄປຖ່າຍຄລິບ ດຽວເຮົາຊິຊື້ໝາກແຕງໃຫ້ເຈົ້າປູກພໍໄດ້ກິນ. ແມ່ນ ໆ ຂ້ອຍຊິຊື້ໝາກແຕງຫັ້ນນະ ໝາກແຕງທີ່ໝາກດົກໆຫັ້ນເດ້ນາງ. ແມ່ນ ໆ ປູກໄດ້ກິນເດ້ເນາະ. ໂດຍ ໆ. ອໍ ໂຕ ສາວນາງນີ້ປູກຄູ່ປີ. ດຸໝັ່ນຂະຫຍັນເລີຍເນາະ. ພໍໄດ້ກິນ ເຮົາບໍ່ໄດ້ຊື້. ຂະຫຍັນປານນີ້ຍັງບໍ່ມີຜູ້ເອົາເນາະ. ບໍ່ມີຄົນເອົາ ເຂົາບໍ່ມັກຄົນເຂົ້າສັງຄົມ ເຮົາບໍ່ໄດ້ເຂົ້າສັງຄົມ. ຄືວ່າບໍ່ໄດ້ເຂົ້າສັງຄົມ? ເອົາ ບໍ່ໄດ້ໄປນຳໝູ່. ບໍ່ໄດ້ໄປນຳໝູ່. ຢູ່ຜູ້ດຽວ. ແມ່ນ. ເຈົ້າບໍ່ໄປຫາຜູ້ຊາຍ ມັນນັ້ນນະ ເຈົ້າບໍ່ມີຜົວຄືໝູ່. ຄົນຊຸມື້ນີ້ເຂົາໄປຫາຜູ້ຊາຍນະນາງ. ແມ່ນໆ. ເຂົາມັກຜູ້ໃດເຂົາໄປຫາໂລດ ເຈົ້າເຫັນບໍ່? ແມ່ນ ຄືເຈົ້າເວົ້າຫັ້ນແຫຼະ. ເອີ ຄັນເຈົ້າບໍ່ໄປແລ້ວໃຫ້ແຕ່ເຂົາໄປຫາ ບໍ່ໄດ້ຜົວ. ມັນປ່ຽນມາແລ້ວ ເຫັນບໍ່? ຜູ້ໃດເອົາຜົວແຕ່ລະຄົນມີແຕ່ເຂົາໄປຫາຜູ້ຊາຍ. ເມືອນຳເຂົາເລີຍເນາະ. ເອົ້າ ອີ່ຫຼີເດ້ນາງ ເຮົາພູດຄວາມຈິງເນາະນາງ. ທັນສະໄໝດຽວນີ້ເນາະ. ເອີ ມີແຕ່ເມືອນຳເຂົາ. ມີແຕ່ເມືອນຳເຂົາຈຶ່ງໄດ້ຜົວເນາະ. ແຕ່ກີ້ນັ້ນ ເອີ ນັ້ນ ແຕ່ກີ້ຫັ້ນມີແຕ່ ອີ ກໍຂະຫຍັບເຂົ້າມາພີ້ອີກ ຢ່າທົບອອກ ເອົາໄວ້ກິນ ຢ່ານະ ຢ່າ ຢ່າຕາຍ ປະຫັ້ນ ນີ້ເຈົ້າຂະຫຍັບມາພີ້ ພີ້. ມັນມີຫຼາຍໂພດອັນນີ້. ເຈົ້າປູກວັນໄມ້ພຸ້ນ ປູກແຄມພຸ້ນ. ມັນເລີຍ. ເອົາໄວ້ໃສ່ແກງໜໍ່ໄມ້. ໂອ້ຍ ຜັກຂະແຍງມັນເກີດແລ້ວ ບໍ່ຕ້ອງຂຸດຖິ້ມມັນໄວ້. ອັນນີ້ບໍ່ອຶດ. ຂຸດຂຸມໃຫຍ່ໆແດ່ ເພື່ອໃສ່ຝຸ່ນອີກນາງ. ໄດ້ບໍ່? ນີ້ຂຸມຊະນີ້ເພື່ອໃສ່ຝຸ່ນອີກເດ້. ໃຫຍ່ໂພດກະເປືອງຝຸ່ນເດ້ເນາະ. ຝຸ່ນບໍ່ໄດ້ອຶດ. ບໍ່ໄດ້ອຶດ. ອໍ ສາວນາງ ຄັນຂ້ອຍວ່າແລ້ວ ມັກຜູ້ໃດເມືອນຳເຂົາໂລດ ສາວນາງ. ເອົາບໍ່? ຊັ້ນມັນກໍບໍ່ໄດ້ຜົວຈັກເທື່ອແລ້ວນະ ໂສດແຕ່ດົນແຫຼະ. ໂສດຈົນມີແຟນ. ມີແຕ່ຜູ້ບ່າວຢາກມາຂໍ ມາຂໍ ບໍ່ມີໃຜມາຂໍຈັກເທື່ອເນາະ. ເວົ້າແຕ່ປາກມັນວ່ານະ. ແມ່ນໆ ເຂົາມາຕົວະເຮົາຊື່ ໆ. ມີແຕ່ມາຕົວະ ເຈົ້ານະວ່າຊິມາໝັ້ນ ເຈົ້ານະວ່າຊິເອົາເງິນໃຫ້. ບໍ່ແນວອັນນັ້ນ ໝາກພິກຫະ. ຮະ? ຈັ່ງໃດຈຶ່ງຖ່າຍໝາກພິກ ເຫັນແລ້ວໝາກພິກ ຈະເອົາຈັກຄຸມນີ້? ກໍຫຼາຍເຕີບແລ້ວ ຈະໄປເບິ່ງ ອໍ ໝາກພິກ ບໍ່ຊັ້ນນະ ຫຼືວ່າເຈົ້າບໍ່ຢາກໄດ້ບໍ່ ຫຼືວ່າຢາກໄດ້ ຢາກໄດ້ ແຕ່ບໍ່ມີຄົນມັກ ຢາກໄດ້ຢູ່ ເຂົາວ່າເຈົ້າຈີບຜູ້ບ່າວບໍ່ເປັນບໍ່ນາງ ຂ້ອຍວ່າວະ ນີ້ ວ່າອັນນີ້ແມ່ ເອົາຮອດຄຸມໄປແມ່ນີ້ ມັນກໍຫ່າງໄປເລື້ອຍໆແລ້ວ ເຈົ້າໄປວັດບໍ່ຖືກຄຸມ ບໍ່ໄດ້ຫ່າງໄປເລື້ອຍໆແລ້ວເດ້ ໂອ້ຍ ວັດຄຸມກໍບໍ່ເປັນ ເຄີຍ ພໍດີແລ້ວ ອັນນີ້ ນີ້ກໍຫ່າງກໍເປືອງພື້ນທີ່ອີກ ເອົາເປືອງພື້ນທີ່ອີກ ມີມັນປູກ ເຈົ້າກໍສັບໃສ່ກະທີອີກ ອັນນີ້ມັນຫ່າງຈາກຫົວແລ້ວນີ້ ຫັກພໍດີແລ້ວ ໄວ້ປູກແຕງປູກຫຍັງ ປູກເຂົ້າໂພດ ແບບຢ້ານງົວຫັ້ນນຳ ງົວມັນຈົກກິນເນາະ ຢ້ານງົວຈົກກິນ ແມ່ນ ຢ່າຂຸດເລິກຫຼາຍນະ ຢ້ານອັນນັ້ນ ດິນອ່ອນຄັກເດ້ເນາະ ດິນອ່ອນ ດິນອ່ອນ ຊິເອົາຈັກຄຸມປະມານຊັ້ນນະ ຊິເອົາເບິ່ງຈັກຄຸມເບິ່ງກະບໍ່ ປູກຫຼາຍກໍອັນນັ້ນໜ້ອຍກ່ອນ ປູກຈົນໝົດເບ້ຍພິກໄປເດີ ແມ່ນໆ ຍັງນັບບໍ່ໄດ້ເນາະ ເພາະວ່າພິກເບ້ຍມັນຫຼາຍເນາະ ແມ່ນໆ ຊິປູກຫຍັງແດ່ນີ້ຊະນາງ ເຈົ້າຊິປູກກະເບິ່ງ ເຈົ້າຊິປູກ ເຮົາຊິປູກໝາກແຕງ ເບື້ອງນີ້ ໝາກໂມເດ້ ໝາກໂມ ປູກບໍ່ໝາກໂມ ໝາກໂມມັນຫຍັງນີ້ ບໍ່ຈັກໝາກໂມແລ້ວ ບໍ່ຈັກໝາກໂມແລ້ວຊະນາງ ບັດນີ້ກິນໝາກໂມເລີຍລືມບໍ່ຈັກໝາກໂມ ອັນນັ້ນນະ ລືມລະ ໂອ້ຍ ຊາວນາງນະບໍ່ຈັກໝາກໂມແລ້ວ ບັດນີ້ຄັກເລີຍບັດນີ້ ລືມໝາກໂມບັດນີ້ ເຮົາບໍ່ໄດ້ມີໃນມັນ ຕອນນັ້ນຫາແມ່ນ ດຽວຂ້ອຍຊິຫາໃຫ້ດອກ ເຮົາຢາກໄດ້ຢູ່ ເຮົາມັກຢູ່ ວັດມາພີ້ບັດນີ້ຊີ້ນະ ເຮົາມັກກິນຢູ່ເດ້ ມານີ້ເນາະ ວັດຕົວນີ້ໄປ ເຈົ້າກໍແທກເອົາຕົວນີ້ແດ່ ສຳຄັນນີ້ເນາະ ຫ່າງໂພດ ກັບມາອີກ ນີ້ ຄົນຫາເທົ່າໃດປີ ຢ່າປູກກວ້າງນະ ແມ່ນ ມັນຈະຂຸດໄວ້ແລ້ວກໍຈູດ ຈູດໃຫ້ມັນດິນມັນແຫ້ງ ແລ້ວກໍຫົດນ້ຳ ເອົາຝຸ່ນຂີ້ງົວຈູດໃສ່ໂລດ ຈະປູກໃສ່ ໂອ້ຍ ຂຶ້ນໄວຂະໜາດແບບນັ້ນເຈົ້ານາງ ດີບໍ່? ອັນນີ້ເຈົ້າມັນຊຸ່ມ ກໍບໍ່ເຄີຍເຮັດເດ້ບັດຊັ້ນ ເຮົາຕ້ອງຈູດໃຫ້ມັນແຫ້ງກ່ອນ ກໍບໍ່ເຄີຍເຮັດຈັກເທື່ອ ເຂົາເຈົ້າເວົ້ານີ້ ມັນງາມ ອັນນີ້ດິນມັນປຽກຢູ່ນີ້ ຈັກມັນຈະງາມຈັກບໍ່ນີ້ ຕ້ອງຂຸດໃຫ້ດິນມັນແຫ້ງກ່ອນ ໃຫ້ດິນມັນຮ້ອນ ເຈົ້າບໍ່ເຮັດແບບຊັ້ນ ບໍ່ ໃຫ້ຄືກັນນັ້ນແຫຼະ ງາມໆ ບໍ່ຮູ້ ລອງປູກເບື້ອງນີ້ ເພາະເບື້ອງນີ້ບໍ່ເຄີຍປູກ ອໍ ບັດຊັ້ນນະ ໂສດດົນແລ້ວບໍ່ຄິດຢາກມີຄອບຄົວບໍ່? ຢາກມີຢູ່ ແຕ່ບໍ່ມີຄົນເອົາ ບໍ່ມີຄົນເອົາ ບໍ່ວ່າເດີ ບໍ່ມີຄົນເອົາ ມັນເຈົ້າຈີບຜູ້ບ່າວບໍ່ເປັນບໍ່? ເຮົາບໍ່ຄ່ອຍແບບ ບໍ່ຄ່ອຍນັ້ນ ບໍ່ຄ່ອຍຫຍັງ? ບໍ່ຄ່ອຍຢາກເວົ້ານຳເຂົາ ແຕ່ໃຜໂທກໍມີແຕ່ວາງສາຍ ຮະ ໂອ້ຍ ໃຫ້ມັນໄດ້ຜົວນຳໝູ່ ຄຸຍກັບໃຜສອງສາມຄຳໄປ ມັນຊິໄດ້ຈັກເທື່ອຜົວ ເຂົາບໍ່ໄດ້ດຸທັງໝົດ ມັນກໍແລ້ວຊາດແລ້ວ ຟັງເວົ້ານະເຈົ້ານາງນະ ແບບນີ້ແຫຼະ ເທກແຕ່ພີ້ແດ່ ແຕ່ພຸ້ນແດ່ ຈະເອົາຄ່າດອງຖືກໆໂລດ ຊາວນາງ ຈັ່ງມີຜູ້ເອົາ ເອົາ 10 ລ້ານ ບໍ່ ເອົາ 30 ລ້ານ 10 ລ້ານ ຄ່າດອງແພງໂພດ ເຂົາບໍ່ເອົາ ເຂົາວ່າດຽວນີ້ຫາ ແມ່ນ ເອົາແຕ່ເງິນ ບໍ່ຕ້ອງເອົາທອງລະ ທອງແພງ ເຂົາວ່າ ໂອ້ຍ ແພງເນາະ ບໍ່ໄດ້ເມຍນຳຄົນຜູ້ຊາຍ ຜູ້ຊາຍຊິບໍ່ໄດ້ເມຍວ່າຄ່າດອງແພງໂພດ ເຂົາວ່າຄຳແພງ ພັງຍິ່ງແພງ ຄຳຍິ່ງແພງຂຶ້ນ ແພງຂຶ້ນ ເພິ່ນວ່າ ເອົາແຕ່ເງິນພໍ ມັນຈຶ່ງໄດ້ຜົວນຳໝູ່ ຄັນຄຳກໍສະລຶງໜຶ່ງ ສອງສະລຶງຍັງຄືນະເປັນບາດ ປາໂທ້ ທັນສະໄໝດຽວນີ້ເນາະ ໂພດ ເອົາເງິນມາໃຊ້ຄຳເປັນບາດ ຊື້ເຈັດແປດໝື່ນ ຂ້ອຍວ່າເອົາເປັນບາດ ຂ້ອຍສອງສະລຶງກໍເອົາ ຂ້ອຍຈະມີ ຍັງພໍວ່າບາງຄົນຢາກໄດ້ເປັນບາດ ຂ້ອຍບໍ່ຢາກໄດ້ ຂ້ອຍ ໂພດໂພເດີ ຄຳມັນແພງເນາະ ຄຳມັນແພງ ບາດໜຶ່ງຈະວ່າເຈັດແປດໝື່ນ ບັດວ່າຊຸມື້ນີ້ ແຕ່ກີ້ຂາຍບາດໜຶ່ງສອງສາມໝື່ນເນາະ ສອງສະລຶງກໍເອົາແລ້ວ ສະມີນະ ດຽວນີ້ແພງໂພດ ຄຳບໍ່ໄຫວດອກ ຜູ້ໃດສົນໃຈກໍໄປບຸນຊະໂນເຈີກັນເດີ ໄປບໍ່ບຸນຊະໂນນະ ໄປແລ້ວ ເຮົາກໍຊິໄປຕອນກາງຄືນ ຕອນກາງເວັນໄປເບິດແລ້ວຕອນນີ້ ອັນຫຍັງກາງຄືນກາງເວັນ? ອ້າວ ເຮົາກໍໄປກາງເວັນກໍໄປຫາເລາະຊື້ເຄື່ອງ ກາງຄືນກໍໄປຫາເລາະ ຊື້ກາງຄືນລະເຄື່ອງມັນຖືກ ອ້າວ ມັນໄປຫາເລາະຫຼິ້ນນັ້ນນະ ກາງເວັນກໍໄປ ກາງຄືນກໍໄປ ດູໄປ ເຮົາໄປແຕ່ກາງຄືນນະ ເຮົາບໍ່ຢາກຖືເດ້ ບຸນຊະໂນຍັງເຫິງບໍ່ເຫິງ ໝົດເດືອນນີ້ພຸ້ນ ມັນກໍຕ້ອງຫາເງິນນຳກັນ ບໍ່ມີເງິນພໍກິນ. ໂອ້ ສາວນາງຂຸດຄຸມໝາກພິກ ດຸໝັ່ນອີ່ຫຼີ ສາວນາງ. ບໍ່ມີຄົນເອົາ ເຮົາຕ້ອງນອນ. ຂະໜາດດຸສ່ຳນີ້ຍັງບໍ່ມີໃຜເອົາ ຂະໜາດຂະຫຍັນສ່ຳນີ້ຍັງບໍ່ມີໃຜເອົາ. ຖ້າບໍ່ມີຄົນ ຂ້ອຍວ່າແລ້ວ ສາວນາງ ເຂົາຕ້ອງມັກຄົນເຂົ້າສັງຄົມນະເນາະ. ອັນຂ້ອຍວ່າແລ້ວ ສາວນາງ ເມືອນຳ ໄລ່ເມືອນຳເຂົາໂລດ ຈັ່ງຊິໄດ້ຜົວ. ເຈົ້າອັນເຫັນເປັນຄົນສິນທຳຄືຄົນແຕ່ກີ້ ບໍ່ໄດ້ຜົວ ເນາະ. ແລ້ວທາງນີ້ນະ ມັນຫ່າງນະ ທາງນີ້. ເຈົ້າຂະຫຍັບມາຕົວນີ້ ຕ້ອງວັດໄປພຸ້ນ ບາດນີ້ແທກໄປພຸ້ນ ບາດນີ້ ນີ້ໝ່ອງນີ້ ຖອຍອອກໄປພຸ້ນ ມັນກໍຫ່າງ ພໍດີກໍເປືອງພື້ນທີ່ເຈົ້າອີກ. ມາແຕ່ໃສກໍດອກດຽວ. ອ້າວ ມັນຫ່າງໂພດ ມັນກໍເປືອງພື້ນທີ່ແຫຼະ. ຂຸດຄຸມພິກ ພີ່ນ້ອງເອີຍ. ເຈົ້າບໍ່ໄດ້ປູກດອກມື້ນີ້ ເຂົາວ່າ ສາວນາງເຂົາວ່າເຈົ້າເອົາເຟືອງຫັ້ນຫົບໆໃສ່ໂຈດກ່ອນເດີນາງ ມື້ອື່ນຈັ່ງປູກນີ້. ລຸໝາກພິກ ເບ້ຍໝາກພິກຫັ້ນກົ້ນມື້ໃດນະ? ກົ້ນເຊົ້ານີ້ເດ້. ກົ້ນມື້ເຊົ້ານີ້. ຂ້ອຍໄປເອົາຢູ່ພີປະຊາ. ອ້າວ ພີປະຊາ ເບ້ຍພິກໃຜຊິພີປະຊາບໍ່? ໂອ້ ເບ້ຍພິກສາວນາງ. ປ້າ ແຊ່ນ້ຳກໍຫຼາຍໂພດສາວນາງ. ດຽວມັນເນົ່າແລ້ວ ເຈົ້າແຊ່ນ້ຳຫຼາຍເນົ່ານັ້ນນະ. ຈະໃສ່ຫຼາຍ ແຊ່ຫຼາຍໂພດມັນເນົ່າເດ້. ເບ້ຍພິກສາວນາງ ງາມມັນເດ້ ເບ້ຍພິກນີ້ ພໍດີປູກເນາະ. ບໍ່ໄດ້ສູງເນາະ ແຕ່ວ່າບໍ່ໄດ້ສູງ. ພໍດີຕິດເລີຍເດ້ນີ້. ສາວນາງ ສາວໂສດລູກຕິດ ໂສດບໍ່ມີ ບໍ່ມີຄົນ ເຮັດສວນຄູ່ປີ. ແມ່ນ. ພໍໄດ້ໃຫ້ລູກກິນເນາະ. ແມ່ນໆ ພໍ່ແມ່ກິນນັ້ນແຫຼະ ພໍ່ແມ່ກໍເຮັດກິນ. ລູກເພິ່ນ ເພິ່ນມັກກິນຊ່ຳແຕງຊ່ຳເນາະນາງ. ປີນີ້ເອົາຜົວຊະນາງ. ເອົາໃຜລະ? ຢູ່ດົນແລ້ວເອົາຊະ. ຢ່າເອົາຄ່າດອງແພງຫຼາຍ ຜູ້ບ່າວຢ້ານຄ່າດອງ. ບໍ່ມີຄົນເອົາຈັ່ງວ່າ ເຮົາຢາກໄດ້ແລ້ວບໍ່ມີຄົນເອົາ. ເຂົາຢ້ານຄ່າດອງ ຊຸມເຈົ້າແພງໂພດຫະ. ເຮົາບໍ່ເອົານະຄ່າດອງ ເຮົາຊິເອົາລ້າໆໂລດ. ຊິເອົາລ້າໆຫວາ? ເວົ້າອີ່ຫຼີຫວາ? ຈັ່ງວ່າເອົາໄດ້ເນາະ. ສຳລັບຜູ້ບ່າວມາຮອດເຮືອນນີ້ເອົາລ້າໆ ບໍ່ເອົາຫຍັງຄ່າດອງເລີຍຫວາ? ບໍ່ເອົາດອກຄ່າດອງ ເອົາແຕ່ແບບຮີດຄອງຊື່. ເອົາເຮັດຮີດທຳມະດານີ້ບໍ່? ແມ່ນໆ. ເຮັດຮີດທຳປະເພນີທຳມະດາ ເອົາຄ່າດອງຈັກ ແບບຄືແຕ່ກີ້ພໍ່ແມ່ເຮົາແຕ່ກີ້ຫັ້ນເດ້. ບໍ່ວ່າ ບໍ່ເອົາສັກ 10 ລ້ານຈະໄປນາງ ຄຳ 2 ສະລຶງຈະເອົາບໍ່ຊ່ຳນີ້? ເອົາໄດ້ ຊ່ຳນີ້ຍັງໄຄເດ້ ບໍ່ພັດ 20 30 ລ້ານ ເອົາເງິນມາແຕ່ໃສຊຸມື້ນີ້ ເງິນກໍຫາຍາກ. ບໍ່ເອົານະ ບໍ່ເອົາຈັກກີບ. ບໍ່ເອົາຈັກກີບບໍ່ນະ? ແມ່ນຮັກແພງກັນເດີພໍ່. ຄະແນວຮັກແພງກັນ ຮັກກັນເນາະ. ແມ່ນໆ. ເອົາ ຟັງເອົາພີ່ນ້ອງເອີຍ ສາວນາງວ່າ ລອບນີ້ຊິບໍ່ເອົາຄ່າດອງແລ້ວ ເພິ່ນວ່າ ຄັນຮັກແພງ ຄັນຢາກໄດ້ຄ່າດອງກໍຜູ້ບ່າວກໍບໍ່ເອົາຕິ ຄ່າດອງແພງບໍ່ນາງ? ເຮົາຢາກໄດ້ ຊິບໍ່ເອົາຫຍັງເລີຍ ເອົາແຕ່ຮີດຄອງ ເຮັດຮີດຄອງປະເພນີ 10 ລ້ານເນາະ. ເຮົາຢາກໄດ້ຜົວ ບໍ່ມີຄົນເອົາ ເຮົາກໍບໍ່ຢາກເອົາຄ່າດອງເລີຍ. ແມ່ນບໍ່? ແມ່ນໆ. ເວົ້າອີ່ຫຼີບໍ່ນາງ? ແມ່ນໆ ມັນແບບ ມັນເອົາແບບງ່າຍໆເລີຍ. ງ່າຍໆ ໂສດດົນແລ້ວເນາະ. ໂສດດົນ. ໂອ້ ສາວນາງເວົ້າຄັກດີເອີຍ ບັດນີ້ ຄ່າດອງ ໝູ່ເພິ່ນຢາກໄດ້ຄ່າດອງ ເຮົາບໍ່ຢາກໄດ້ຫະ. ບໍ່ເອົາເລີຍບໍ່? ບໍ່ເອົາແລ້ວເລີຍ ແລ້ວແຕ່ພໍ່ແມ່. ແລ້ວແຕ່ພໍ່ແມ່. ນະ ຫາກເກີດພໍ່ແມ່ຢາກໄດ້ຄ່າດອງແພງ ເຮັດແນວໃດຊະ? ໃຫ້ເອົານຳລູກເຂີຍຫັ້ນແຫຼະ ລູກເຂີຍມີກໍເອົາ ລູກເຂີຍບໍ່ມີແລ້ວກໍຢ່າ. ອ້າວ ເຂົາບໍ່ມີນັ້ນແລ້ວ ເຮັດແນວໃດຊະ? ບໍ່ມີແລ້ວກໍຢ່າ. ບໍ່ມີ ເຂົາຢາກໄດ້ເຈົ້າ ເອົາລ້າໆບໍ່? ເອົາລ້າໆແລ້ວນະ ຈັ່ງມັນງ່າຍ. ເອົາລ້າໆ ຈັ່ງມັນງ່າຍ. ຟັງເອົາພີ່ນ້ອງ ສາວນາງຊິໄດ້ຜົວບັດນີ້ແນ່ໆ ເພິ່ນວ່າບໍ່ເອົາຄ່າດອງເລີຍວ່າ ຫາຜົວຍາກແທ້ ເພິ່ນວ່າເນາະນາງ. ຊິເອົາໃຫ້ເອົາລ້າໆເນາະ ເຮັດແບບວ່າ 5-6 ລ້ານ ໝູໝາເປັດໄກ່ຈັກຕົວ ໝູຕົວໜຶ່ງເນາະ ພໍເນາະສາວນາງ. ຟັງເອົາພີ່ນ້ອງເອີຍ ສາວນາງວ່າເອົາລ້າໆ ເພິ່ນວ່າ. ໂອ້ຍ ສາວນາງ ສຸດຍອດ ສຸດຍອດ ສາວນາງຢາກໄດ້ຜົວແຮງແລ້ວ ຟັງເວົ້າແນວນັ້ນນາງ. ໄດ້ເດີ ເຮົາຫ້ອງໜາວເນາະ ຄູ່ມື້ຫ້ອງໜາວ ບໍ່ມີຄົນກອດ. ໜາວແຮງບໍ່ຊັ້ນນະ? ໜາວຈົນແບບຂາສັ່ນ. ໜາວຈັກຄືນແລ້ວ? ໜາວຈັກຄືນແລ້ວ? ຫຼາຍມື້ແລ້ວ. ໜາວຈົນຂາສັ່ນ ຈົນຂາສັ່ນ. ແມ່ນ. ເອົາ ລູກນອນໃກ້ນາງນ້ອຍເດ້ ບໍ່ອຸ່ນບໍ່ ນາງນ້ອຍນອນນຳ? ນອນແລ້ວກໍມັນມັກຕິງດຸ ຈົນຖຽງ. ນອນກັບມັນ ມັນຕິງດຸ ມັນກໍໜາວຄືເກົ່າເນາະ. ໜາວຄືເກົ່າຫັ້ນ. ໂອ້ ນອນກັບຜູ້ບ່າວແຮງ ຈັກໜ້ອຍເຂົາກໍແຮງຕິງດຸແລ້ວກັບຜົວ ຈັກໜ້ອຍແຮງຕິງດຸກວ່າລູກກໍໄປຈັກເດີ. ໂອ້ຍ ສາວນາງເວົ້າຄັກເອີຍ ນອນຕິງດຸກັບລູກ ຈົນຖຽງກັນ. ວ່າ ຈົນຜິດກັນ. ຜິດກັນກັບລູກສາວໜາວອະ. ລາວໄປນອນນຳແມ່ໃຫຍ່ໄປສອງຄືນພຸ້ນເດ້. ນອນນຳເຈົ້າມີແຕ່ຕິງເລີຍ. ລາວວ່າ ໂອ້ ຫາຜູ້ບ່າວຊະນາງເອີຍ. ລາວວ່າ ລາວກໍເປັນໃຈ ລາວວ່າຂ້ອຍຫາຍ. ຮັກ ກາງນອນສອງມື້ ນອນຂ້ອຍກໍສອງມື້. ນອນມີແຕ່ຕີນກາງຄືນເດ້. ໜາວເດ້ເນາະ. ໂອ້ຍ ສາວນາງ ພີ່ນ້ອງເອີຍ ບໍ່ເອົາຄ່າດອງແລ້ວ ຜູ້ໃດຢາກໄດ້ກໍເອົາເດີ ຄ່າດອງບໍ່ແພງ. ໂສດ 100% ອໍ ໂສດ ໂດຍ ໂສດ. ໂສດ 100% ຄລິບນີ້ກໍຈົບຊ່ຳນີ້ເດີພີ່ນ້ອງເນາະ ບາຍບາຍຊັ້ນນະ. ບາຍບາຍ ໂສດເດີ.